ກອງປະຊຸມຜູ້ແທນແມ່ຍິງຄັ້ງທີ 6 ຂອງສະຫະພັນແມ່ຍິງໂຮງຮຽນກໍ່ສ້າງນາຍສິບທະຫານຮາບເລກ 2 ວຽງໄຊ ໄດ້ຈັດຂຶ້ນໃນວັນທີ 17 ກັນຍາ 2024 ນີ້ ໂດຍການເປັນປະທານຂອງພັນເອກ ນາງ ໄພວອນ ອິນທະບຸດ ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຫົວໜ້າຫ້ອງການສະຫະພັນແມ່ຍິງກອງທັບ, ມີສະຫາຍພັນເອກ ສຳລີ ຈັນທະວົງ ເລຂາຄະນະພັກ, ຫົວໜ້າການເມືອງໂຮງຮຽນພ້ອມຄະນະ, ມີຄະນະພັກ, ຄະນະບັນຊາຫ້ອງການ, ພະແນກການ, ກອງພັນ, ແຂກຖືກເຊີນຈາກກົມກອງອ້ອມຂ້າງ, ຕະຫຼອດຮອດຄະນະນຳແມ່ຍິງ ແລະ ສະມາຊິກແມ່ຍິງທົ່ວໂຮງຮຽນເຂົ້າຮ່ວມ. ສະຫາຍພັນໂທ ນາງ ແພງສີ ແກ້ວວັນດີ ຫົວໜ້າພະແນກສະຫະພັນແມ່ຍິງໂຮງຮຽນ ໄດ້ຂຶ້ນຜ່ານບົດລາຍງານການເມືອງທັງສອງພາກ ແຕ່ປີ 2019 ຫາ 2024. ຕະຫຼອດໄລຍະ 5 ປີຜ່ານມາ, ຄະນະນຳສະຫະພັນແມ່ຍິງແຕ່ລະຂັ້ນ ໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດເປັນສຳຄັນ, ເຮັດໃຫ້ສະມາຊິກເອື້ອຍນ້ອງແມ່ຍິງໄດ້ມີແນວຄິດການເມືອງໜັກແໜ້ນເຂັ້ມແຂງ, ມີຄວາມອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກລັດໃນແຕ່ລະໄລຍະ, ມີແນວຄິດຫຼັກໝັ້ນໃນການປະຕິບັດໜ້າທີ່ການເມືອງທີ່ການຈັດຕັ້ງມອບໝາຍໃຫ້, ຕິດພັນກັບການຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີ ກໍຄືແຜນພັດທະນາແມ່ຍິງລາວ 10 ແຜນງານ 65 ໂຄງການ ແລະ 10 ແຜນງານ 54 ໂຄງການ ຂອງຫ້ອງການສະຫະພັນແມ່ຍິງກອງທັບ, ຕິດພັນກັບສີ່ໜ້າທີ່ໃຫຍ່ 26 ແຜນງານຂອງຄະນະພັກກະຊວງປ້ອງກັນປະເທດວາງອອກ. ນີ້ຄະນະນຳແມ່ຍິງແຕ່ລະຂັ້ນໄດ້ເອົາໃຈໃສ່ປັບປຸງແບບແຜນວິທີເຮັດວຽກໃຫ້ສອດຄ່ອງກັບໜ້າທີ່ວຽກງານຕົວຈິງຂອງກົມກອງ. ເອື້ອຍນ້ອງແມ່ຍິງໄດ້ຮັບຮູ້ ແລະ ເຊື່ອມຊຶມບັນດາກົດໝາຍ, ບົດບາດຍິງຊາຍ, ສິດຜົນປະໂຫຍດອັນຊອບທຳຂອງແມ່ຍິງ ແລະ ເດັກ. ໃນນີ້ໄດ້ປະຕິບັດນະໂຍບາຍຕ່າງໆໃຫ້ພະນັກງານ, ຄອບຄົວ, ປະຊາຊົນ, ສະມາຊິກຂອງຕົນທີ່ເຈັບເປັນເຂົ້າໂຮງໝໍ ແລະ ນະໂຍບາຍຕ່າງໆຢ່າງຖືກຕ້ອງເໝາະສົມ. ນອກນີ້ຍັງໄດ້ສ້າງເສດຖະກິດແກ້ໄຂຊີວິດການເປັນຢູ່ໃຫ້ນັບມື້ດີຂຶ້ນ ດ້ວຍການປູກການລ້ຽງ, ຕ່ຳຫູກທໍໄໝ ແລະ ອື່ນໆ. ຈາກຜົນງານດັ່ງກ່າວໄດ້ຮັບການຍ້ອງຍໍຂັ້ນຕ່າງໆ ຄື ຫຼຽນກາແຮງງານຫົກໜ່ວຍ, ຫຼຽນໄຊພິລະອາດຫານແປດໜ່ວຍ, ຫຼຽນໄຊແຮງງານຊັ້ນສອງ ສອງໜ່ວຍ, ຊັ້ນສາມ 12 ໜ່ວຍ, ສ້າງແມ່ຍິງສາມດີປະເພດໜຶ່ງໄດ້ 255 ສະຫາຍ ເທົ່າກັບ 90.72 ສ່ວນຮ້ອຍ, ປະເພດສອງໄດ້ 23 ສະຫາຍ ເທົ່າກັບ 9.27 ສ່ວນຮ້ອຍ, ພັດທະນາດີ 243 ສະຫາຍ ເທົ່າກັບ 97.98 ສ່ວນຮ້ອຍ, ຄອບຄົວດີມີຄວາມຜາສຸກ 231 ສະຫາຍ ເທົ່າກັບ 93.14 ສ່ວນຮ້ອຍ, ຄອບຄົວຕົວແບບໜຶ່ງຄອບຄົວ, ສ້າງພົນລະເມືອງດີໄດ້ 100 ສ່ວນຮ້ອຍ, ພະແນກແມ່ຍິງສ້າງເງິນຄັງໄດ້ 30,525,000 ກີບ. ກອງປະຊຸມຍັງໄດ້ຜ່ານແຜນພັດທະນາຂອງສະຫະພັນແມ່ຍິງໂຮງຮຽນໃນ 5 ປີຕໍ່ໜ້າ ແລະ ພ້ອມກັນປະກອບຄວາມຄິດເຫັນແລກປ່ຽນຖອດຖອນບົດຮຽນ ເພື່ອພັດທະນາແມ່ຍິງໃຫ້ນັບມື້ນັບດີຂຶ້ນເລື້ອຍໆ. ຈາກນັ້ນຄອບຄົວຕົວແບບໄດ້ຂຶ້ນລາຍງານການພັດທະນາທາງດ້ານສີມືໃນການຕ່ຳຫູກທໍໄໝ ແລະ ການສ້າງລາຍຮັບເຂົ້າຄອບຄົວ. ພ້ອມນີ້ຍັງໄດ້ມອບຂອງຂວັນໃຫ້ປະທານຄະນະຊີ້ນຳ, ອະດີດສະຫະພັນແມ່ຍິງໂຮງຮຽນ ແລະ ຄອບຄົວຕົວແບບຕື່ມອີກ. ໂອກາດທີ່ມີຄວາມໝາຍສຳຄັນນີ້, ສະຫາຍພັນເອກ ນາງ ໄພວອນ ອິນທະບຸດ ປະທານກອງປະຊຸມ ໄດ້ມີຄຳເຫັນໂອ້ລົມ ແລະ ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ສະຫະພັນແມ່ຍິງໂຮງຮຽນທີ່ເຮັດສຳເລັດໜ້າທີ່ການເມືອງຂອງຕົນ, ພ້ອມທັງຮຽກຮ້ອງໃຫ້ສະຫະພັນແມ່ຍິງໃນແຕ່ລະຂັ້ນຕ້ອງເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກຂອງຕົນ, ປະຕິບັດຄຳສັ່ງຂອງຂັ້ນເທິງຢ່າງເຂັ້ມງວດ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນຂະບວນການຕ່າງໆຂອງກົມກອງ, ສືບຕໍ່ເສີມຂະຫຍາຍມູນເຊື້ອອັນດີງາມຂອງແມ່ຍິງລາວ, ຮັກສາຮີດຄອງປະເພນີອັນດີງາມຂອງຊາດໄວ້ໃຫ້ໝັ້ນຄົງ, ຍົກລະດັບຄວາມຮູ້ຄວາມສາມາດໃຫ້ສູງຂຶ້ນ, ພັດທະນາຕົນເອງ, ຄອບຄົວໃຫ້ມີຄວາມຜາສຸກ ແລະ ກອງປະຊຸມໄດ້ພ້ອມກັນຮັບຮອງເອົາມະຕິກອງປະຊຸມຕື່ມອີກ. ເສັ້ນທາງກ້າວເດີນ ເຮົາປະເຊີນຫຍຸ້ງຍາກສູ້ຊົນ ລູກຫຼານລາວທຸກເຜົ່າຊົນ ໄດ້ຝຶກຝົນພ້ອມກັນກ້າວໄປ. ພວກເຮົາເຫຼົ່າທະຫານຄົນໜ້າ ມີຄວາມຮູ້ວິຊາຍ້ອນການສຶກສາ ສ່ອງຍັງທາງ.